ະຢູ່ໃນຫັ້ນ ໃນງານຂອງເຮົາແມ່ນຈະມີຢູ່ໃນບັນດາ ກຽມພົບກັບງານວາງສະແດງສິນຄ້າ ແລະ ນະວັດຕະກຳດ້ານສະຖາປັດຕະຍະກຳ, ວິສະວະກຳ, ວັດສະດຸກໍ່ສ້າງປະຈຳປີ 2025 ຫຼື ALAS Expo 2025 ຄັ້ງຍິ່ງໃຫຍ່ຂອງສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ, ເຊິ່ງຈະຈັດຂຶ້ນຢ່າງເປັນທາງການໃນວັນທີ 20 ຫາ 26 ຕຸລາ 2025 ທີ່ຫ້ອງວາງສະແດງສູນການຄ້າລາວໄອເຕັກ ຕຶກເກົ່າ ນະຄອນຫຼວງວຽງຈັນ. ໂດຍກິດຈະກຳພາຍໃນງານ ນອກຈາກຈະພົບກັບໂຊນ Living Essence ແລະ Living Smart ທີ່ເປັນການວາງສະແດງສິນຄ້າ, ນະວັດຕະກຳ, ການບໍລິການທາງດ້ານການກໍ່ສ້າງ ຈາກຜູ້ສະໜອງວັດສະດຸແຖວໜ້າທັງພາຍໃນ ແລະ ຕ່າງປະເທດແລ້ວ, ງານ ALAS Expo ຍັງຈະນຳພາທ່ານທີ່ເຂົ້າມາຮ່ວມງານໄດ້ແລກປ່ຽນບົດຮຽນ, ຄວາມຮູ້, ປະສົບການ ແລະ ສ້າງແຮງບັນດານໃຈໃຫ້ແກ່ການພັດທະນາດ້ານສະຖາປັດຕະຍະກຳ ແລະ ວິສະວະກຳໃນລາວ ໃຫ້ກ້າວໄປຂ້າງໜ້າຢ່າງເຂັ້ມແຂງຕື່ມອີກ. ທ່ານ ວົງໄພ ບຸນມະນີ ປະທານສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ ໄດ້ກ່າວໃນພິທີຖະແຫຼງຂ່າວ ງານວາງສະແດງສິນຄ້າ ແລະ ນະວັດຕະກຳດ້ານສະຖາປັດຕະຍະກຳ, ວິສະວະກຳ, ວັດສະດຸກໍ່ສ້າງ ປະຈຳປີ 2025 ຈັດຂຶ້ນໃນວັນທີ 16 ກັນຍາ 2025 ທີ່ຫ້ອງການສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ ບ້ານດອນນົກຂຸ້ມ ເມືອງສີສັດຕະນາກ. ກ່າວພິທີງານຖະແຫຼງຂ່າວ ALAS Expo 2025 ຢ່າງເປັນທາງການ. ສຳລັບການຈັດງານ ALAS Expo ປີນີ້ກໍຖືວ່າເປັນປີທີ່ມີຄວາມສຳຄັນເນາະ ເພາະວ່າມັນເປັນປີທີ່ຈະມີການຈັດກອງປະຊຸມໃຫຍ່ຂອງສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ ຄັ້ງທີ 5 ຮ່ວມກັນໄປນຳ. ເຊິ່ງວ່າໃນ ALAS Expo ປີນີ້ ໝາຍຄວາມວ່າໃນຫົວຂໍ້ວ່າວິວັດອາໄສ ຫຼືວ່າ Living Forward ຫັ້ນ ໝາກຫົວໃຈສຳຄັນຂອງການຈັດງານ Expo ຊຸດນີ້ແມ່ນເຮັດແນວໃດໃຫ້ເປັນການເຕົ້າໂຮມທັງສາມພາກສ່ວນຢູ່ໃນສັງຄົມ. ໜຶ່ງ ກໍແມ່ນສະຖາປະນິກກັບວິສະວະກອນໂຍທາລາວ, ສອງ ມາແລ້ວແມ່ນຜູ້ປະກອບການທີ່ກ່ຽວກັບເລື່ອງຂອງກິດຈະກຳ ເລື່ອງຂອງການກໍ່ສ້າງ ວັດສະດຸກໍ່ສ້າງ ຫຼື ນະວັດຕະກຳຕ່າງໆ ທີ່ມັນມີຢູ່ໃນປັດຈຸບັນນີ້ເນາະ ຄວາມທັນສະໄໝ ເທັກໂນໂລຊີທີ່ໃຊ້. ສາມ ມາກໍແມ່ນມວນຊົນຜູ້ທີ່ເປັນເຈົ້າຂອງ ເພາະວ່າວິຊາຊີບໂຕນີ້ແມ່ນມັນສາມພາກສ່ວນນີ້ຕ້ອງກ່ຽວເນື່ອງກັນ. ຢູ່ໃນງານຫັ້ນຈະໄດ້ເຫັນຫຼາຍໆອັນ ເຫັນທັງຜົນງານຂອງສະຖາປະນິກກັບວິສະວະກອນ, ສອງ ມາເຫັນເຖິງນະວັດຕະກຳ ແລະ ເທັກໂນໂລຊີທີ່ມີການພັດທະນາ ຕົວຢ່າງຄືກ່ຽວກັບເລື່ອງຂອງ Smart Home ເນາະ ຖືວ່າປັດຈຸບັນນີ້ໝາຍຄວາມວ່າຫຼາຍໆທ່ານກໍຈະບໍ່ທັນໄດ້ເຫັນວ່າ Smart Home ມັນແມ່ນຫຍັງແທ້. ຢູ່ໃນງານຫັ້ນຈະມີການຈຳລອງຫ້ອງທີ່ເວົ້າເຖິງເລື່ອງຂອງ Smart Home ວ່າມັນແມ່ນແນວໃດ ໂດຍທີ່ໃຊ້ມືຖືນີ້ມາຄວບຄຸມ ຍົກຕົວຢ່າງຈັ່ງຊັ້ນ. ອັນນີ້ເຂົາເອີ້ນວ່າເປັນນະວັດຕະກຳອັນໜຶ່ງ. ອັນທີສອງມາແລ້ວແມ່ນກິດຈະກຳຕ່າງໆທີ່ເກີດຂຶ້ນຫັ້ນລະ ແມ່ນເປັນກິດຈະກຳທີ່ຢາກໃຫ້ຜູ້ທີ່ຈະເປັນເຈົ້າຂອງບ້ານ ຫຼືວ່າຜູ້ທີ່ເປັນເຈົ້າຂອງ ເອີ້ນວ່າຜູ້ປະກອບການເລື່ອງຂອງການເຮັດກິດຈະກຳໂຕນີ້ ໄດ້ມີຄວາມເຂົ້າໃຈຫຼາຍຂຶ້ນຕໍ່ກັບວິຊາຊີບຂອງພວກເຮົາເຈົ້າ. ຄິດວ່າປີນີ້ມີຄວາມພິເສດແນວໃດແດ່ສຳລັບງານ? ເຈົ້າ, ຄວາມພິເສດກໍຄືໝາຍຄວາມວ່າ ຄັນຖ້າເວົ້າເລື່ອງຂອງ Expo ຂອງວົງການກໍ່ສ້າງຢູ່ບ້ານເຮົານີ້ Expo ຂອງ ALAS ຫຼືວ່າເອີ້ນວ່າ ALAS Expo ນີ້ຖືວ່າເປັນ Expo ທີ່ໃຫຍ່ທີ່ສຸດພາຍໃນປະເທດເນາະ. ໝາຍຄວາມວ່າພວກປັດຈຸບັນນີ້ເຮົາຈະເຫັນນອກຈາກບັນດາຫ້າງຮ້ານທີ່ເປັນທັງຄົນລາວ ແລ້ວພວກເຮົາຍັງມີຫ້າງຮ້ານທີ່ມາຈາກປະເທດຫວຽດນາມເນາະ, ປະເທດຈີນ, ປະເທດໄທ ເຂົ້າມາວາງສະແດງຢູ່ໃນງານນີ້. ໝາຍຄວາມວ່າເຮົາເນັ້ນໃນເລື່ອງທີ່ຢູ່ອາໄສ ກໍແມ່ນໝາຍຄວາມວ່າຢາກດຶງໃຫ້ມວນຊົນທີ່ ແນ່ນອນທຸກຄົນຕ້ອງການຢາກມີບ້ານ ຫຼືທຸກຄົນຢາກມີບ້ານ ແລ້ວຢາກປັບປຸງບ້ານ ແມ່ນມາໃນງານນີ້ກໍແມ່ນຈະໄດ້ມາພົບກັບທຸກອັນຢູ່ໃນນີ້ເນາະ ເຈົ້າ. ແລະ ອັນທີ່ຕໍ່ມາທີ່ເປັນອັນໜຶ່ງທີ່ເປັນອັນທີ່ພວກເຮົາມີຄວາມຄາດຫວັງ ແລະ ມຸ່ງຫວັງຈະເຫັນເຖິງກິດຈະກຳນີ້ໃຫ້ມັນເກີດຂຶ້ນ ກໍຄືແມ່ນພວກເຮົາໄດ້ຈັດໃຫ້ມີກິດຈະກຳໃນເລື່ອງຂອງການແຂ່ງຂັນ ແລ້ວກໍມອບລາງວັນ ຫຼືເອີ້ນວ່າ ALAS Award ເນາະ ຖືວ່າເປັນ AA ວ່າຊັ້ນຊະເນາະ ALAS Award. ALAS Award ນີ້ແມ່ນຖືວ່າພວກເຮົາຄາດຫວັງວ່າມັນຈະເປັນກິດຈະກຳໜຶ່ງທີ່ຈະເປັນອັນທີ່ກະຕຸ້ນ ຊຸກຍູ້ ແລ້ວກໍສົ່ງເສີມສາຍວິຊາຊີບຂອງພວກເຮົາ ເປັນເວທີທີ່ຈະໄດ້ຍົກຍ້ອງ ແລ້ວກໍໃຫ້ລາງວັນກັບສະຖາປະນິກ ແລະ ວິສະວະກອນໂຍທາທີ່ມີຜົນງານເນາະ ແລະ ແນ່ນອນທີ່ສຸດ ໜ້າທີ່ຂອງພວກເຮົາ ນອກຈາກລາງວັນທີ່ເປັນລາງວັນສຳລັບວົງການວິຊາຊີບແລ້ວເນາະ ພວກເຮົາຍັງມອບລາງວັນໃຫ້ກັບຜູ້ປະກອບການ ຫຼື ເຈົ້າຂອງໂຄງການທີ່ມີໂຄງການດີເດັ່ນທີ່ມີປະໂຫຍດຕໍ່ສາທາລະນະ. ອັນນີ້ແມ່ນອັນໜຶ່ງທີ່ພວກເຮົາຄິດວ່າພວກເຮົາຈະສາມາດເຮັດໃຫ້ທຸກຄົນທີ່ໄດ້ຮັບລາງວັນດັ່ງກ່າວຫັ້ນ ມີຄວາມພາກພູມໃຈຕໍ່ກັບລາງວັນດັ່ງກ່າວເນາະ.